ພວກເຮົາມາຈາກບ້ານນອກ ບ້ານນາ ບ້ານນາ ເພິ່ນບ້ານນອກ ບ້ານນາ. ສະບາຍດີເດີ ດຽວນີ້ ຈູເນຍວ່າຊິພາມາຫຼິ້ນນຳຢູ່ ບັດຂະນ້ອຍກະ ດຽວນີ້ອະທິບາຍດູ ພວກເຮົາມາໃສນີ້? ອັນນີ້ເຮົາມາຢາມໜຶ່ງໃນລູກສິດຂອງລາວ. ຈູເນຍນະເນາະ. ເອີ ລູກຈູເນຍເປັນລູກສິດ ລາວສອນພາສາອັງກິດພຸ້ນນີ້. ເອີ ລາວ ເພິ່ນ ໂອ້ ຈູເນຍເກັ່ງເລີຍ ລາວເກັ່ງກວ່າໝູ່ເລີຍ. ຄູ ເຂົາມີ 16 17 ຄົນ ມີ 20 ຄົນ. ຈູເນຍລາວ ລາວເປັນຄົນກ້າເວົ້າ ລາວກ້າເວົ້າ ລາວເກັ່ງເລີຍ ລາວເກັ່ງເລີຍ. ຄັນລາວຮຽນໄວ ຢູ່ປະຖົມບ້ານນານີ້ເປັນທີໜຶ່ງຕະຫຼອດຮອດ ປ.5 ແມ່ນ ແຕ່ວ່າຄູວຽງນີ້ຮັກລາວ ຍ້ອນວ່າລາວກ້າສະແດງອອກ. ວັນເດັກນ້ອຍສາກົນ ເພິ່ນຖາມວ່າ ແຕ່ ປ.1 ຮອດ ປ.5 ບໍ່ມີໃຜສະແດງອອກໄດ້ເດ້ ເພິ່ນເຊີນແມ່ໄປເດ້. ແມ່ນ ແມ່ກໍໄປນຳຈູເນຍ ເຂົາມັກນິໄສລາວ ຈູເນຍນີ້ຍົກມືຂຶ້ນໂລດເດ້. ແມ່ນໆ ລາວ ວ່າ ເອົ້າ ຈູເນຍ ເຈົ້າຕອບດູ ມັນກໍຕອບອອກມາເປັນຂໍ້ຄວາມດ້ວຍ ກໍຕອບ ຈູເນຍລາວເກັ່ງ ລາວເກັ່ງ ເຂົາມັກນິໄສລາວ. ແລ້ວອັນຄົນທີ່ວ່າອັນເພິ່ນໄປແຈກຂະໜົມ ເພິ່ນກໍຊົມເຊີຍວ່າຊັ້ນເດ້ ທ້າວຈູເນຍນີ້ໄດ້ໃບ ມີສອງຄົນ ໃບອີ່ຫຍັງ ລູກສິດໂຕອ້າຍເຫັນ. ຮະ? ມີສອງຄົນທີ່ກ້າເວົ້າກ້າຈາ ເຕັມຢູ່ນີ້ແຫຼະ ມີສອງຄົນ. ໂອ້ ມີສອງຄົນ stand out. ຈູເນຍມັນ ລາວກໍ you haven't meet Junior yet, right? ຍັງບໍ່ທັນໄດ້ພົບເຈີລາວ. ໃສ? ອັນນີ້ນາກັບໂຈອີ ໂຈອີລາວກໍ yeah, they stand out, but Junior ລາວກໍ he's mature ຫັ້ນນະ ລາວເປັນ mature ລາວ ເປັນລູກເຄິ່ງ ລາວໃຫຍ່ ລາວໃຫຍ່. ຜູ້ໃດ ຈູເນຍ? ໃສລາວໄປໃສລະ? ມັນນັ່ງໃຫ້ເບິ່ງ ໄປໃສລະອ້າຍນະ? ລາວໄປເອົາ ໄປເອົານ້ຳມາໃຫ້ກິນເດ້. ແມ່ນ ລາວກໍ ດັງຕັ້ງແຕ່ ລູກສິດເຈົ້າຫັ້ນບໍ່? ແມ່ນໆ ສິດ ຊື່ຈູເນຍເນາະ. ຈູເນຍ ຈູເນຍ ລາວ ພໍ່ເພິ່ນຕັ້ງໃຫ້ຊື່ຈູເນຍໂລດໄດ໋ ແຕ່ພັດເກີດອອກມາແຕ່ໂຮງໝໍ ເດ້ ລາວຮູ້ຈັກຄວາມ ລາວຮູ້ຈັກຄວາມ ແມ່ນບໍ່? ຜູ້ນີ້ເນາະ ຈູເນຍ. ແມ່ນໆ ລາວກໍມາຫຼິ້ນນຳຂ້ອຍຕະຫຼອດ ເປັນນັກ ຄູ່ມື້ແຫຼະ ເປັນນັກຮຽນເນາະ. ແມ່ນໆ ນັກຮຽນມາຕະຫຼອດ ຮຽນສອນລາວກໍສອນລາວເບິດແຫຼະ ອີ່ຫຍັງລາວກໍຢາກ ເພິ່ນກໍ ລາວພາໄປຫັ້ນໄປນີ້ ແຕ່ຍັງຢູ່ນ້ອຍຫັ້ນ ຮັບ ໂອ້ ພາສາລາວລາວເກັ່ງເລີຍ. ແລ້ວອັນເຈົ້າເປັນແມ່ເຖົ້າຂອງຈູເນຍບໍ່? ເປັນຕູ້ ແມ່ຕູ້ຂອງຈູເນຍ. ລາວບອກຂ້ອຍຢູ່ວ່າຢາກພາມາຫຼິ້ນນຳແມ່ເຖົ້າຢູ່ຫຼາຍເທື່ອແລ້ວ. ໄກບໍ່ ບ່ອນຈາກບ້ານນາກັບ ໃກ້ນີ້ແຫຼະ. ໄກເຕີບຫວາ? ບໍ່ ໃກ້ໆນີ້ນະ ໃກ້ສົມບ້ານນາ ນີ້ແຫຼະບ້ານນານະ. ເອົ້າ ໃກ້ກັນຫັ້ນຕົວະ ກໍຢູ່ບ້ານດຽວກັນ ບ້ານດຽວກັນ ບ້ານນາ. ໄປສວນບ່ອນໜຶ່ງແລ້ວຈຸເຮົາມານີ້ນະ ເລີຍບໍ່ຮູ້. ຈູເນຍລາວວ່າອັນເພິ່ນຫັ້ນເປັນຄູອາຈານສອນລູກຫັ້ນແມ່ ໂດຍ ຢູ່ເຮືອນແມ່ຕູ້ໄມ ເພິ່ນບອກວ່າຊີ້ ຢູ່ເຮືອນຕູ້ໄມມີຊັ້ນບໍ ມີຄົນສອນພາສາຢູ່ຫັ້ນ ແລ້ວຈູເນຍວ່າມີ ເພິ່ນໄປເຊົ່າຫ້ອງ ເຊົ່າເຮືອນຄູຕູ້ນ້ອຍຢູ່ ແລະຄູຕູ້ນ້ອຍຫັ້ນສອນຢູ່ໂຮງຮຽນປະຖົມບ້ານນາ ກໍພໍຮູ້ເຂົາເຈົ້າ ແຕ່ວ່າແມ່ຕູ້ໄມກໍຮູ້ຢູ່ວ່າຈັກຢູ່ບ່ອນໃດ ແລ້ວແມ່ກໍບໍ່ຮູ້ ຈູເນຍອະທິບາຍໃຫ້ຟັງ. ເພິ່ນກໍຢາກໃຫ້ມາຫຼິ້ນນຳຢູ່ ເພິ່ນວ່າມື້ວັນພຸດ ວັນພຸດວ່າຊິພາມາຫຼິ້ນນຳ ບັດເລືອກເຮົາກໍໄປເຮັດອັນເປັນໜີ້ຫັ້ນນະ ຢາກມາເຈີ ຢາກມາເຈີແມ່ນະ. ໂອ້ ມື້ນີ້ກໍໂອກາດດີເນາະ. ແມ່ນໆ ດຽວນີ້ກໍໂອກາດ ນາຍຄູໄດ້ມາເຈີອັນ ໂດຍ ແມ່ຕູ້ ຜູ້ລ້ຽງເລີຍແຫຼະ ຜູ້ລ້ຽງເລີຍເນາະ. ແມ່ນ ເພິ່ນກໍບອກຢູ່. ແລ້ວເຈົ້າລ້ຽງຈັກຄົນ? ສາມ ລ້ຽງເອື້ອຍນັ້ນກ່ອນປີ 7 ເດືອນ ພໍ່ແມ່ເຂົາແຍກກັນ ແລ້ວຈູເນຍລ້ຽງແຕ່ແມ່ມັນເກີດ ພໍ່ມັນຍັງມີຢູ່ ແມ່ມັນ ພໍ່ມັນຍັງຢູ່. ອັນນັ້ນກໍແຍກກັນຄືກັນຫວາ? ແມ່ນ ນີ້ກໍແຍກ ພໍ່ຕ່າງ ພໍ່ຕ່າງ ນີ້ຫັ້ນພໍ່ ຈູເນຍນີ້ ແມ່ໜຶ່ງເດ້ ແມ່ໜຶ່ງ. ພໍ່ແມ່ໄປໃສຊັ້ນ ຈູເນຍນີ້? ຈູເນຍນີ້ພໍ່ລາວແຍກ ພໍ່ລາວເອົາອີກເມຍໜຶ່ງ ເພາະວ່າລາວເປັນຄົນອັນເກົາຫຼີ ລາວມີສິດເອົາຫຼາຍເມຍເດ້. ເອົ້າ ໂອ້ ດຽວນີ້ພໍ່ລາວ ພໍ່ລາວເປັນຄົນລາວ ຊື່ໄກ່ ຊື່ໄກ່ແມ່ນບໍ່? ຊື່ໄກ່ ແບບວ່າເພິ່ນມາຢູ່ນຳກັນ ຕິດແທດກັນຊື່ໆ ແຕ່ກໍ ອໍ ບໍ່ໄດ້ແຕ່ງງານກັນ ຍັງບໍ່ໄດ້ເປັນອີ່ຫຍັງທາງການ ແບບເປັນແຟນກັນ. ຂ້ອຍກໍໄດ້ຍິນແມ່ລາວກໍຕີມາຫາຂ້ອຍຢູ່ວ່າ ເອີຍ ຮັກສາຈູເນຍໃຫ້ແດ່ ຂ້ານ້ອຍກໍວ່າໂອເຄ ຂ້ານ້ອຍກໍໄດ້ຊິຮັກສາຈູເນຍໃຫ້ຄືກັບລູກນີ້ແຫຼະ. ແມ່ນລະ ແທ້ຈິງມັນຜູ້ນີ້ຜິດໄດ້ຫ່ວງລະ ແມ່ມັນແທ້ກໍຊິໄຄ ແມ່ມັນ ຄູ່ມື້ມັນຫຼິ້ນນຳຂ້ານ້ອຍແຫຼະແມ່ ຄູ່ມື້ມັນຫຼິ້ນນຳແຫຼະ ໂດຍ ຜູ້ນີ້ນີ້ຫວາ? ແມ່ນໆ ມານັ່ງພີ້ແມ່ ມານັ່ງໃຫ້ເບິ່ງໜ້າເບິ່ງຕາ. ແມ່ເພິ່ນຊື່ນາງນ້ອຍເນາະ ພິດສະດາ ເຟສເພິ່ນກໍມີ ລາວ ນ້ອຍບໍ? ລາວບໍ່ມັກເວົ້າ ບໍ່ມັກປາກ ບໍ່ມັກເວົ້າ. ເບິດລາວໃຫຍ່ກວ່າ ໜ້າໃຫຍ່ກວ່າໂຈອີກ ເບິດລາວແບບ older ຫັ້ນນະ. ລາວຈັກປີເດຈູເນຍ? 13 ປີເນາະ. ໜ້າກໍຍັງໜ້ອຍຢູ່ ພວກ student ຂ້ອຍຍັງໜ້ອຍຢູ່. ພໍ່ລາວຜູ້ນ້ອຍໆເຕ້ຍໆຫັ້ນ ຫົວລູກ. ເບິດຈູເນຍລາວກໍເກັ່ງເລີຍ ລາວມາຮຽນນຳຂ້ອຍ ລາວຮູ້ເບິດ ລາວ pick up fast ນະ ລາວກໍ ຮຽນໄວ ຮຽນໄວເນາະ. ສະໝອງໄວ. ແມ່ນໆ ຂ້ອຍກໍມັກນິໄສ ຂ້ອຍມັກລາວ ຂ້ອຍມັກຈູເນຍ. ສະຫຼາດເນາະ. ຄືພໍ່ລາວ. ຄືພໍ່ລາວຫວາ? ພໍ່ເປັນຍີ່ປຸ່ນບໍ່? ພໍ່ລາວເປັນເກົາຫຼີ. ພໍ່ລາວເກົາຫຼີຫວາ? ຄືກັນ ພໍ່ລາວເປັນອາຈານສອນພາສາອັງກິດຢູ່ໂຮງຮຽນລັດຕະນະ ຢູ່ໂພນທັນ. ໂດຍ. ພໍ່ລາວໃດ ແມ່ນ ແຕ່ວ່າເຂົາເຈົ້າແຍກກັນເດ້ ຈູເນຍໄດ້ 6 ເດືອນແໝ. ແຍກ 6 ເດືອນເກີດມາ ຈູເນຍນີ້ຍັງນັ່ງບໍ່ທັນໄດ້ໝັ້ນ. ຍັງບໍ່ຮູ້ພໍ່ບໍ່ຈູເນຍ? ບໍ່ຮູ້ພໍ່ບໍ່? ລູກນັ່ງຍັງບໍ່ທັນໄດ້ເຕັມເປັນຊ້ຳນະ. ນັ່ງຮຽນນັ່ງເອົາໝອນປ້ອງໄວ້ ຢ້ານລູກລົ້ມເດ້ ແມ່ເປັນຜູ້ລ້ຽງເຂົາເກີດອອກມາ. ແລ້ວພໍ່ມັນກໍໄປຕິດ ພໍ່ມັນໄປຕິດສາວຕິດຫຍັງກໍເອົາອີກເມຍໜຶ່ງ. ພາກັນຕາມສະບາຍໂລດ. ເອົາອີກເມຍໜຶ່ງ ແລ້ວບັດນີ້ແມ່ມັນນີ້ບໍ່ພໍໃຈເດ້ ບໍ່ພໍໃຈວ່າບໍ່ຢາກໃຫ້ເອົາອີກເມຍໜຶ່ງ ມັນຈະລ້ຽງສອງເມຍວ່າຊັ້ນໄປ. ແຕ່ວ່າແມ່ເຖົ້າອັນນີ້ບໍ່ພໍໃຈ ກໍເລີຍໄປຟ້ອງຂຶ້ນຊອກຂຶ້ນສານອີ່ຫຍັງ ກໍເລີຍບໍ່ເປັນອັນໃດ. ຢູ່ໆມາສານເພິ່ນມາຖາມເອົາຄຳເວົ້າວ່າ ເອົາຜົວຢູ່ບໍ່ ຫຼືວ່າບໍ່ເອົາ? ແລ້ວລາວຕອບວ່າບໍ່ເອົາ. ຄຳວ່າບໍ່ເອົາແລ້ວ ບັດຜູ້ຍິງມັນຕ່າງເນາະ. ເຂົາກໍບອກເຊັນແລ້ວ ລາວ ເຂົາບໍ່ບອກ ບໍ່ບອກເຕັມ ເຊັນແລ້ວເຂົາຊິແມ່ນສົ່ງຜົວລາວກັບປະເທດ. ຫຼານມາຢູ່ນຳເຈົ້າເນາະ. ແມ່ນ. ແລ້ວມີລູກຈັກຄົນເຈົ້າ? ມີຫ້າຄົນ ຫ້າ ແຕ່ວ່າ ຫ້າຄົນ ຜູ້ຊາຍສາມ ແມ່ຍິງມີສອງ ແລ້ວແມ່ຍິງນະຜົວຖິ້ມເບິດນີ້. ແມ່ຍິງຜົວຖິ້ມເບິດ. ແມ່ນ. ໂອ້ ຖິ້ມມາໃຫ້ແມ່ຕູ້ເບິ່ງ. ພໍ່ລາວເປັນຄົນໄທ ຢູ່ ແລ້ວພໍ່ຄົນໄທ? ພໍ່ຄົນໄທ ພໍ່ລາວຢູ່ບ້ານອາກາດອຳນວຍ ຈັງຫວັດສະກົນນະຄອນ. ສອງຄົນໄດ້ນ້ອງກັນບໍ່? ແມ່ນລະ ເອື້ອຍນ້ອງກັນ. ເຂົາເຈົ້າເກີດມາເປັນແຝດ. ແຝດ. ແຝດ. ເກີດມື້ດຽວ. ໂອ້ ເປັນແຝດເນາະ. ເລີຍຮ້ອງວ່າແຝດເລີຍ ເຂົາກໍຮ້ອງແຕ່ແຝດ. ເຂົາເຈົ້າກໍບໍ່ໄປ. ອັນຈັກປີນີ້ ເພິ່ນອາຍຸຈັກປີ? 17 ເລີຍເດ້. 17 ເນາະ. ໂອ້ ມາຕິ ລ້ຽງແຕ່ປີ 7 ເດືອນ. ໂອ້ ລ້ຽງແຕ່ອັນ ແຕ່ 7 ປີ 7 ເດືອນ. ປີ 7 ເດືອນ. ນີ້ເປັນຄົນສະຫຼາດເດ້ຜູ້ນີ້ນະ. ແມ່ມັນບອກວ່າເອົາເງິນໄປໃຫ້ອີ່ແມ່ໄປວັດ 300,000 ມັນເອົາໄວ້ 50 ພັນແລ້ວ. ຮະ? ໃຊ້ນ້ຳມັນ ເປັນຈັ່ງໃດ? ເງິນໃຫ້ມື້ນີ້ນະ ມັນສະຫຼາດໃນໂຕມັນເດ້ ເປັນຈັ່ງຊີ້. ໂອ້ຍ ຮັກໃຈດີ. ສອງສາວນັ້ນ ປີ້ນສາວນັ້ນມັນຫຼົບເອົາເງິນໄວ້ລູກໄວ້. ຂອບໃຈ. ໂອ້ ແຝດທັງສອງ ແຝດເນາະ. ແມ່ນລະ ແຝດ ມີພໍ່ຕູ້ແມ່ຕູ້ນີ້ແຫຼະ ເຂົາກໍຮ້ອງພໍ່ຮ້ອງແມ່ກໍ ຊື່ຫຍັງລະ? ອີ່ພໍ່ອີ່ແມ່ເຕັມປາກເລີຍເດ້ ເຂົາກໍໄດ້. ພໍ່ ພໍ່ແກ້ວ ນີ້ເດ້ ບອກຊື່ເພິ່ນລູກ. ປິນ ປິນເພັດ. ບໍ່ ປິນ. ຢູ່ ມ.6 ຊັ້ນ 2. ຕື່ນມາກໍໄປໂຮງຮຽນ ກໍຍ່າງຂຶ້ນຍ່າງຫັ້ນແຫຼະ ຍ່າງແຕ່ພີ້ຮອດໂຮງຮຽນແຫຼະ. ແລ້ວແມ່ເຂົາເຈົ້າຢູ່ໃສ? ແມ່ເຂົາເຈົ້າກໍຢູ່ໄທຄືເກົ່າ ເອົາຜົວຢູ່ໄທອີກ. ແມ່ຜູ້ນີ້ເດ້? ແມ່ຜູ້ນີ້ກໍຢູ່ທ່າງ່ອນ. ໂອ້ ແມ່ 13. ແມ່ ທ້າວຈູເນຍນີ້ລະ. ຜົວ ພໍ່ເຈົ້າຄົນດຽວ ແລ້ວແມ່ເຈົ້າສອງຄົນ. ແມ່ຜູ້ດຽວ. ສອງກັນນີ້ເດ້. ນີ້ສອງແມ່ແລ້ວນີ້. ແມ່ຕູ້ ແມ່ຕູ້ຕົວນີ້. ຮ້ອງແມ່ເດ້. ກໍຮ້ອງແມ່ເບິດ. ອັນນັ້ນ ອັນແມ່ ຮ້ອງພໍ່ຮ້ອງແມ່ເບິດເລີຍຢູ່ນີ້. ອັນແມ່ນັ້ນເພິ່ນຮ້ອງມາມີ ມີ ອີ່ມີໄປໃສ ຖາມຊິ ແມ່ມີລູກເດ້ ຊິ ຄັນມັນບໍ່ເຫັນຫັ້ນນະ. ອັນນີ້ມັນແມ່ເຕັມປາກແລ້ວແຫຼະ ແມ່ ອີ່ພໍ່ອີ່ແມ່ເດ້. ຄັນແມ່ນັ້ນລະຮ້ອງມີ ມີ. ຈູເນຍກໍບອກຢູ່ ລາວກໍວ່າແມ່ເຖົ້າກໍຢູ່ທ່າງ່ອນນຳກັນເນາະ ລາວກໍມາຫຼິ້ນ ມາຫຼິ້ນນຳຂະນ້ອຍຫຼາຍເທື່ອ. ໄປເຊົ່າຢູ່ຫ້ອງວ່າງຢູ່ ຄູ່ມື້ນະ ມາຫຼິ້ນນຳກັນນະ ຄູ່ມື້ ກໍສອນພາສາໃຫ້ລາວຄືກັນ. ລາວກໍ ໂອ້ ລາວກໍສະຫຼາດເດ້ ຈູເນຍ ລາວກໍ ໂອ້ຍ ຂອບໃຈຫຼາຍໆ. ແຕ່ຜູ້ 16 ຄົນນຳພວກລູກນ້ອງຂະນ້ອຍຫັ້ນນະ ຈູເນຍລາວເກັ່ງກວ່າໝູ່. ລູກສິດລາວ 16 ຄົນ. ແມ່ນ ຈູເນຍລາວເກັ່ງກວ່າໝູ່ ລາວຮຽນໄວ ລາວຮູ້ເບິດ. ຄັນອີ່ຫຍັງ ຂະນ້ອຍຊິສອນພາສາອາເມລິກາອີ່ຫຍັງ ລາວຮູ້ເບິດ. ລາວຈື່ໄວ ຈື່ໄວ ເວົ້າໄວ. ຄືເປັນຫ່ວງຄືຫຍັງ ເດັກໄວນີ້ມັນກຳລັງດື້ກຳລັງສົນນ່ະນະ. ບໍ່ ເຫັນຈູເນຍມາຫຼິ້ນນຳຂະນ້ອຍນີ້ ຂະນ້ອຍຊິຮັກສາລາວ. ບໍ່ ບໍ່ຢາກໃຫ້ໄປ ຫ່ວງ ຫ່ວງຢ້ານນ້ຳ. ຳໃນນະ. ມັນມີຫຼາຍຄົນແບບຄົນບໍ່ດີ ຄົນເຮັດນັ້ນເຮັດນີ້ ເອົາພາບໄປຫັ້ນໄປນີ້ນະ. ເຮັດນຳເພິ່ນນຳໝູ່ເດີ. ບໍ່ ຄັນຈູເນຍມັນເຫຼັ້ນຄົນນ້ອຍ ກໍບໍ່ໃຫ້ເພິ່ນເຮັດດອກ. ຂໍກິນນ້ຳເດີ. 16 ຄົນເນາະ. ໂດຍ ໂດຍ ມີຫຼາຍອີກ ມີຫຼາຍອີກ ວ່າມື້ນີ້ມີແຕ່ 16 ຄົນມື້ນີ້ ບັກນ້ອຍກໍມີຫຼາຍຄົນ. ໂອ້ ເສື້ອໃໝ່ວັນນີ້ນະ. ເສື້ອອັນນັ້ນແຫຼະ ອັນນັ້ນ ມື້ນີ້ແຫຼະ ວິກຕໍເຣຍ ວິກຕໍເຣຍ. ແລ້ວລາວກໍຝາກ ຂ້ອຍກໍຝາກຈູເນຍຫັ້ນແຫຼະ ຄັນຈູເນຍລາວກໍເວົ້າເກັ່ງ ຂ້ອຍກໍຝາກຄລິບລາວ ຄລິບຈູເນຍນະໄປໃຫ້ລາວ. ໄດ້ເກີບນຳບໍ່? ເກີບກໍໄດ້ ຮອງເທົ້າກໍໄດ້. ຄົນນີ້ກໍເຄີຍເຫັນ ແຕ່ວ່າກໍບໍ່ຮູ້ວ່າຢູ່ເຂດໃດ. ໃຜ? ເຈົ້າເຄີຍເຫັນບໍ່? ຮັກໃຈດີນີ້ຫວາ? ລັດໃຈດີເດ້ນີ້ ກໍຕ້ອງເຄີຍເຫັນເດ້. ເຄີຍ ແຕ່ວ່າຂ້ອຍກໍບໍ່ຮູ້ວ່າ ກໍຕ້ອງເຄີຍເຫັນເດ້. ເຄີຍເຫັນຫວາ? ເບິ່ງເຮົາດີໆເດີ ທາງໜ້າທາງຫຼັງ. ແລ້ວກໍມີ ແລ້ວກໍຫຼາຍເດ້. ເຈົ້າເບິ່ງຢູທູບຢູ່ຫວາ? ບໍ່ ບໍ່ມີໂທລະສັບນະ ມີແຕ່ຕັ້ງໂຕະ. ໂອ້ ບໍ່ເຄີຍຕາມແບບຢູທູບ ສອງຄົນນັ້ນເດ້. ໂອ້ ໃຫ້ຫຼານສອງຄົນໄດ້ຫຼິ້ນລະພໍ ພໍ່ຕູ້ແມ່ຕູ້ຢ່າບໍ່ສົນ. ໂອ້ ນີ້ນະ ໃຫ້ເຂົາໄດ້ເຫັນກວ້າງໄກ ເຂົາຍັງ ໄວເຂົາຍັງໄກວ່າຊະ ໂຕນີ້ເຖົ້າແລ້ວກໍຢ່າສະດອກນະ. ອັນນີ້ແມ່ນເຮືອນເຮົາເອງບໍ່? ແມ່ນ ເຮືອນເຮົາເອງ ເຮືອນມູນເຮົາເລີຍ. ແມ່ນ ແລ້ວກໍໃຫ້ພໍ່ເພິ່ນກໍຢູ່ເຮືອນ ລ້ຽງເປັດລ້ຽງໄກ່ນັ້ນແຫຼະ ຄ່ຳມາເກືອເປັດເກືອໄກ່ ໂດຍ ພໍໄດ້ຂາຍ. ແລ້ວກໍລູກສາວປ້ອນເງິນມາຊ່ອຍລູກ. ເອົາມາໃຫ້ລູກກໍແມ່ນ ກໍບໍ່ຫຼາຍດອກ ເດືອນໜຶ່ງເພິ່ນຈະໃຫ້ແຕ່ 4000 ເທົ່ານັ້ນ. ຈະພໍບໍ່ພໍກໍເຮົາກໍຫາເສີມເອົາ ແມ່ກໍໄປເຮັດວຽກຮ່າຍຂຽບທອງເດ້ ພໍໄດ້ເສີມໄປຊີ້ເດ້. ບາງເທື່ອລ້ຽງເປັດໄກ່ ເປັດໃຫຍ່ຊີ້ກໍຂາຍເປັດ ຂາຍໄກ່ໄປຊີ້. ບ້ານເພິ່ນກໍປູກຫຼາຍສິ່ງຫຼາຍຢ່າງເນາະ. ຄັນບໍ່ໃຫ້ເຂົາບໍ່ຈຸນເຈືອ ແມ່ກໍວ່າແຫ່ອອກແລ້ວປີນີ້ນະ ແລ້ວແມ່ກໍພໍ່ໃໝ່ລະມາວ່າ ມາເປີດເທີມໃຫ້ ມາເສຍຄ່າໂຮງຮຽນ ຊື້ຊຸດນັກຮຽນໃຫ້ ລະໄດ້ຮຽນບັດນີ້ນະ. ຕຳອິດແມ່ຊິອອກແລ້ວ ແມ່ບໍ່ມີເນາະ ສອງເອື້ອຍ ໂຫ ເບິດບັກຫຼາຍຊີ້ນະ. ແລ້ວພໍ່ໃໝ່ເຂົ້າມາ ເຂົາກໍມາຊື້ຊຸດນັກຮຽນໃຫ້ ມາເປີດຄ່າໂຮງຮຽນຫຍັງໃຫ້ ກໍໄດ້ຮຽນເດ້ສອງຄົນນີ້ນະ. ຈູເນຍຮູ້ວ່າແມ່ລາວຮັບຜິດຊອບຢູ່ແລ້ວ. ຂ້ອຍກໍເວົ້ານຳແມ່ລາວຢູ່. ໂອເຄ ບັດນີ້ໄປເຮົາ. ເອົາ ຂອບໃຈຫຼາຍໆ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ມາໃຫ້ເຫັນກໍດີໃຈ. ຂອບຄຸນແມ່ ທີ່ເຮົາມາເຈີກັນທີ່ທຳອິດເນາະ. ຫ່ວງຈູເນຍແດ່ໄດ໋ ຂ້ອຍກໍໄດ້. ໂອ້ຍ ຄັນລາວມາຫຼິ້ນນຳຂ້ອຍບໍ່ເປັນຫ່ວງດອກ ຊິຫາຮັກສາລາວ. ມາຂັບລົດ ກໍຢາກໃຫ້ຂັບ ເພິ່ນກໍບໍ່ຟັງເດ້. ລາວກໍມີລົດຈັກ ລາວກໍພາ ແຕ່ຂະນ້ອຍກໍບໍ່ມີລົດຄືກັນເນາະ ລາວກໍພາໄປທ່ຽວໄປຫັ້ນໄປນີ້ເດ້ ຢາກໄປຫັ້ນໄປນີ້ ລາວກໍພາໄປຫັ້ນນະ. ຂະນ້ອຍກໍບໍ່ກ້າຂັບດອກ. ມີຜູ້ໜຶ່ງເຫັນແລ້ວເພິ່ນມາບອກວ່າ ເຫັນຈູເນຍຢູ່ ເພິ່ນຂັບລົດໄປກັບຜູ້ໜຶ່ງອີກ. ໂດຍ ຈັກກໍບໍ່ຮູ້ວ່າບໍ່ເຄີຍເຫັນວ່າຊັ້ນ. ກໍແມ່ຂະນ້ອຍຫັ້ນແຫຼະ. ແລ້ວໂທຖາມໄດ້ບັດນີ້ນະ ຈູເນຍ ລູກໄປກັບຜູ້ໃດ? ມີຄົນມາບອກແມ່ໄດ້ດຽວນີ້ນະ ວ່າຜູ້ຊາຍໃຫຍ່ພາລູກໄປ. ໂອ້ຍ ອາຈານສອນພາສາອັງກິດເດ້ອີ່ແມ່. ໂອ້ຍ ໂລ່ງໃຈໜ້ອຍໜຶ່ງໄດ້ນັ້ນ. ໂດຍ ດີໃຈແລ້ວຊັ້ນນະວ່າ ຄິດວ່າລູກໄປໂລເລນະ. ໂອ້ ບໍ່ ບໍ່ ມັນກໍຊິສອນຄວາມດີແລ້ວແຫຼະ. ໂອ້ຍ ຂອບໃຈ ຂອບໃຈ ໄດ້ຮູ້ຈັກເບິດທຸກຄົນ ເຫັນໜ້າ. ຈູເນຍກໍຖາມຢູ່ວ່າຢາກໄປ ວ່າຢາກມາເຈີແມ່ເຖົ້າຢູ່ວ່າ ຄັນລາວຖາມວ່າ ອ້າຍ ຄັນເຈົ້າວັນພັກຍາມໃດ ໄປມາຫາແມ່ເຖົ້າແດ່ວ່າ ມາຢາມແມ່ ຫຍັງແມ່ເຖົ້າແດ່. ມາເຫັນໜ້າເຫັນຕາເນາະ ມາເຫັນໜ້າເຫັນຕາກັນເນາະ. ແມ່ລາວກໍຢູ່ທາງງ່ອນ ໂດຍ ຫ້ອງ 13. ແມ່ລາວກໍຮູ້ຂະນ້ອຍເປັນຈັ່ງໃດ ລາວກໍຮູ້. ເປັນເພື່ອນເປັດກັນ ແລ້ວກໍໄຄ ແມ່ນ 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 ລາວກໍ ຂອບໃຈ ຂອບໃຈ. ໂດຍ ຄັນຈູເນຍມາຫຼິ້ນນຳຂະນ້ອຍກໍບໍ່ ໂອ້ຍ ຕຸ້ຍຖ່າຍຢູ່ເດີນະ ລືມ. ໂອ້ ໂອ້ ຜູ້ໜຶ່ງຖ່າຍຢູ່ລົດຢູ່. ໂອ້ ເພິ່ນບໍ່ມານຳເນາະ. ມັນບໍ່ມີບ່ອນຈອດລົດ ລາວໄດ້ຈອດນັ່ງຢູ່ໃນລົດ. ໂດຍ ໂດຍ ຖອຍກົ້ນເຂົ້າມາ ເກືອບຕົກຮ່ອງເມື່ອກີ້ກໍໄດ້. ເພິ່ນບໍ່ຮູ້ເສັ້ນທາງເນາະ. ແລ້ວກໍ ເອົາ ຂອບໃຈຫຼາຍໆເດີລູກເດີ. ໂດຍ ໂອເຄ ຈື່ໜ້າຕາ ຂອບໃຈຫຼາຍໆ ໂດຍ ໄດ້ໃຫ້ຂຶ້ນໃຫ້ເກີດເດີ. ໂດຍ ມາຢາມໃໝ່. ແມ່ນ. ນ້ອງໄທບໍ່ນະ? ນ້ອງໄທ ລູກໄທ ລູກຜູ້ທີສາມ. ໂອເຄ ຂອບໃຈ ຜູ້ທີສາມ. ໂດຍ ໂດຍ. ແລ້ວກໍມື້ໜ້າມື້ໃໝ່ເດີ ມາເຈີກັນອີກເນາະ. ດຽວອີກບ້ານອ້າຍຄຳນະ ລາກໄປນຳຂ້ອຍ. ເມືອເຈົ້າ ເຮົາຊິເມືອໄປ. ນັກຮຽນເສື້ອແດງ ຄືໜ້າວະ ໜ້າເດ້. ໂອເຄ ກັບກ່ອນ ກັບກ່ອນ ໂດຍ ໂດຍ ໂອເຄ ບາຍບາຍ. ມື້ໜ້າມື້ຫຍັງກໍເຈີກັນເດີ ກໍຮັກສາແພງກັນເດີ ຂະນ້ອຍກໍມາຢູ່ ແມ່ນ ຮັກແພງກັນ ມາຢູ່ນີ້ໃໝ່ເນາະ ກໍບໍ່ຮູ້ຈັກໃຜຄືກັນເນາະ. ມີເວລາກໍມາຫຼິ້ນກໍໄດ້ ກໍພົບເຈີຈູເນຍ ແລ້ວກໍໂຊມາວ່າມີເຖົ້າມີເອື້ອຍຢູ່ນີ້ ວ່າຢາກໃຫ້ ຫ່ວງເອື້ອຍມັນແດ່ ມັນຮັກເອື້ອຍມັນ ມາຮັບ ມັນ ແມ່ມັນຊື້ຫຍັງໃຫ້ ມັນຕ້ອງບອກວ່າຊື້ໄປໃຫ້ເອື້ອຍກິນແດ່. ໂດຍ ໂດຍ. ເງິນໂຮງຮຽນບໍ່ມີ ມັນກໍບອກວ່າມາໃຫ້ເອື້ອຍ ມັນໄປຂໍແມ່ມາໃຫ້. ໂດຍ ຮັກກັນຢູ່. ໂອ້ ດີແລ້ວ ດີແລ້ວ. ໂອເຄ ເທື່ອໜ້າກໍຊິມາເຈີກັນເດີແມ່. ໂອເຄ ຂອບໃຈລູກ ໂດຍ ດີມີແຮງເດີລູກເດີ ດີມີແຮງເດີ ສຸຂະພາບເຂັ້ມແຂງ. ໂດຍ ໂດຍ ລ່ຳລວຍ ລ່ຳລວຍ. ໂດຍ ຫວຍຫຼາຍໆເດີ. ຖືກຫວຍຫຼາຍໆບໍ່? ໂອ້ ບໍ່ຫຼິ້ນຫວຍດອກ ບໍ່ຫຼິ້ນຫວຍດອກ. ໂດຍ ເຈີກັນໃໝ່. ໂດຍ ໂອກາດໜ້າເຈີກັນ. That's one of my students, huh? ໂອ້. He say he want me to meet grandma. Hello, you. ໂອ້ ລາວຢາກໃຫ້ມາເຈີແມ່ເຖົ້າ. ແມ່ເຖົ້າ ແມ່ນໆ. He been ask me ຫຼາຍເທື່ອແລ້ວ but at the same time ບໍ່ມີເວລາ. Now, yeah, I don't know, something happened, so yeah, we finally get to meet her ນະ. Yeah, you know, 'cause he always, his mom been message to me ນະ. Yeah. ຫຼາຍເທື່ອ ແລ້ວກັບ and he been talk about it too ນະ. ໄດ້ມາເຫັນ ໄດ້ມາຮູ້ບ້ານແລ້ວ ເທື່ອໜ້າກໍມາຢາມອີກ. ກໍເປັນພີ່ເປັນນ້ອງກັນເລີຍ. ຮັກແພງກັນ you know, that's what they say in Lao, you know. Yeah. You know, each other. ຮັກແພງກັນໄປເນາະ. ຢູ່ບ້ານນາເລີຍນະ. ບ້ານນາເນາະ. ໂດຍ. ວິດີໂອນີ້ກໍບໍ່ມີຫຍັງຫຼາຍ ເຮົາກໍ ແມ່ນນະ ບໍ່ໄດ້ຕັ້ງໃຈຊິຖ່າຍວິດີໂອດອກ ໄດ້ມາເຫັນ. ແມ່ນເນາະ. ໄດ້ອອກມານຳຄຳ ເພິ່ນມາຢາມແມ່ເຖົ້າຂອງຈູເນີ ນັກຮຽນຂອງເພິ່ນ ເຮົາກໍເລີຍເປີດຄລິບຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ເລັກໆນ້ອຍໆ. ອ້າຍລັດກັບອ້າຍໂຈ້ມາຫຼິ້ນນຳກັນເນາະ ກັບອ້າຍຕຸ້ຍເນາະ ມາທ່ຽວນຳກັນ ແລ້ວກໍ ອ້າຍຕຸ້ຍ you wanna say about ຕຸ້ຍ? ລາວກໍເລີ່ມຫຍັງ YouTube ລາວໃໝ່ເນາະ. ບອກຊ່ອງເພິ່ນແດ່. ຊ່ອງຫຍັງ ຕຸ້ຍ ຕຸ້ຍ Travel Travel ເນາະ ຕຸ້ຍ Travel ໄປຕິດໄປຕາມລາວເດີ ລາວກໍຢາກເຮັດ YouTube ຄືກັນເນາະ ລາວກໍມາຢູ່ລາວເນາະ ລາວ retire ເນາະ ລາວເປັນຄົນ retire ມາຢູ່ລາວເດ້ ລາວກໍ retire ເລີຍ extra income ຫັ້ນນະ ຄັນລາວເຮັດໄດ້ ກໍຕິດຕາມລາວແດ່ ຂໍໃຫ້ລາວມີ follow ມີ subscription subscribe ມີ income ເນາະ. ແມ່ນໆ ພໍມີ income ມາ but he's always, you know ລາວບໍ່ຄືເຮົາເນາະ ລາວກໍມີຫຼາຍເລີຍເນາະ. But you know, it's good to have extra, you know. ແມ່ນ ຕິດຕາມລາວແດ່ເດີ ທົດ ອີຫຍັງ make sure put Okay, the name on the bottom. Yeah, name on the bottom ໃຫ້ຕິດຕາມຕໍ່ລາວແດ່. ເດ້ ອ້າຍຕຸ້ຍ. ສະບາຍດີ. ມື້ນີ້ເພິ່ນກໍໄດ້ພາພວກເຮົາ ໂອ້ຍ ມາ ພາມາທ່ຽວເນາະ ລາວເປັນ ພາມາທ່ຽວ ອີຫຍັງ driver Uber drive Uber ເດ້ນະ Uber ບໍ່ໄດ້ກິນເຫຼົ້າກິນເບຍນຳກັນເດ້ລາວ. Uber ເຮົາ ກໍ take me home ເດ້. ພວກເຮົາກໍນັ່ງຂ້າງຫຼັງ ກໍເດັກນ້ອຍກໍນັ່ງຂ້າງຫຼັງເນາະ. ແລະ ແກ່ເດັກນ້ອຍ ລາວໄດ້ຍິນວ່າຊິມາລ້ຽງເດັກນ້ອຍ ລາວໃສ່ເສື້ອທ່າເລີຍເນາະ ໃສ່ເສື້ອຟິດ ເດັກນ້ອຍກໍ ເດັກນ້ອຍມາຕີກັນ ເດັກນ້ອຍ ວ້າວຫຼາຍ ຢ້ານບໍ່ທັນ ເດັກນ້ອຍວ່າ ໂອ້ຍ ເຈົ້າຄືໃສ່ເສື້ອທາງຜິດລະວ່າເນາະ. ຕື່ນແລ້ວກໍແລ່ນໂລດ ເອົາ. ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງຊື່ໆ. ເທື່ອໜ້າເດີ ເຈີກັນເດີ. ສະບາຍດີ ບາຍບາຍ. ລູກນ້ອງເດ້ນີ້ນະ ລູກນ້ອງເນາະ. ລາວເຮັດງານຢູ່ shop ເດ້ນະ ລາວກໍມີລາຍໄດ້ຫຼາຍ. ລາວແປງລົດຫຍັງ. ກໍບໍ່ມີຫຍັງຫຼາຍດອກເນາະ ດຽວ ກໍມີແຕ່ຂອບຄຸນເດີ ຕາມຂະນ້ອຍເດີ Welcome back ລາວ ຊື່ YouTube ຂະນ້ອຍເນາະ. ບໍ່ມີຫຍັງ ມີແຕ່ອ້າຍໂຈ້ໄດ້ສອນຂະນ້ອຍເຮັດນັ້ນເຮັດນີ້ນະ ໃຫ້ເຮົາເອົາໃຫ້ມາລະນະ ອ້າຍໂຈ້ລາວກໍສອນຫຼາຍ ເຮົາກໍຮຽນມາຫຼາຍນຳລາວແຫຼະເນາະ ຮຽນເຮັດ graphic ເຮົາງາມຈັ່ງໃດເນາະ everything ລາວວ່າເອົາໃສ່ 4K ເລີຍ. ຂະນ້ອຍກໍຮຽນເຮັດ 4K ເບິດ ອັນນີ້ກໍ ຄັນວ່າເຮັດຫຍັງບໍ່ຖືກກະເນາະ ກະຕິດຕໍ່ກັນເດີ ເພາະວ່າ ໂອ້ຍ ແຄມ ເຈົ້າເຮັດນີ້ບໍ່ຖືກ ຂ້ອຍຂໍໃຫ້ເຈົ້າເຮັດແບບນີ້ ແບບເຈົ້າຖືກ້ອງເຈົ້າ ເຈົ້າໄປໄວໂພດ ໃຫ້ຖືກ້ອງເຈົ້າໄປຊ້າໆແດ່ ເລີຍຂະນ້ອຍຊິຮຽນເຮັດຊ້າໆແບບນັ້ນ ຄັນມີຫຍັງກະບອກກັນຫັ້ນນະ. ເຂົ້າມາ ເຂົ້າມາລະເນາະ. ໂດຍ ໂດຍ ມີຫຍັງກໍບອກກັນຫັ້ນແຫຼະເນາະ. ຮະ ບໍ່ມີຫຍັງຕິບັດນີ້ເນາະ. ໂດຍ. ໂອເຄ. ກະຈົບເນາະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ຄົນບ້ານນອກ ໂຈເນາະ Welcome back ລາວ ແລ້ວກະອາຕຸ້ຍ ຕຸ້ຍ Travel. Travel ເນາະ ຕຸ້ຍ Travel. ວາງໃຫ້ພັນລ້ອ ວາງໃຫ້ພັນລ້ອ ບໍ່ໃສ່ແບກໜ້າ. Trying to make it here ຢູ່ລາວ ເມືອງລາວເນາະ. ບໍ່ຕ້ອງວ່າຢຽບແບກນະ. Just trying to make it ເຮັດຈັ່ງໃດເນາະ. ບໍ່ຕ້ອງວ່າຢຽບ ບໍ່ຕ້ອງບີບແບກ ບໍ່ຕ້ອງຢຽບແບກ. Just go look out for each other ຫັ້ນແຫຼະເນາະ. ບໍ່ຕ້ອງຢຽບແບກ. Population ເຮົາກໍບໍ່ຫຼາຍ ກໍເບິ່ງແຍງກັນຫັ້ນແຫຼະເນາະ ຮັກສາກັນເນາະ. ຮັກສາຮັກແພງກັນ. I ain't got much, that's all I got. Appreciate everything you did for me, you know. ມີຫຍັງກໍຊ່ອຍກັນໄປ. You know, you help me a lot already, you know. ເຮົາກໍບໍ່ລືມດອກເນາະ. I won't forget, you know. ຮູ້ໜ້ອຍໜຶ່ງ ເຮົາກໍຊ່ອຍໜ້ອຍໜຶ່ງ you know. ຮູ້ໜ້ອຍໜຶ່ງຊ່ອຍໜຶ່ງ. ບັດເຮົາບໍ່ແມ່ນຄົນລືມ ແບບຄົນຊ່ອຍເຮົານີ້ນະ ເຮົາບໍ່ລືມ ບໍ່ລືມງ່າຍນະ ຄົນແບບນັ້ນ. ມື້ນີ້ກໍໄດ້ອັນຖ່າຍໃຫ້ພີ່ນ້ອງໄດ້ເບິ່ງລະ ກໍບໍ່ມີຫຍັງຫຼາຍເນາະ. ແມ່ນ ແລ້ວກໍເຮົາກໍຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ແມ່ນ. ແລ້ວກໍເປັນຈັ່ງໃດກໍຂໍຂອບໃຈພີ່ນ້ອງເບິດທຸກຄົນລະ ເຂົ້າມາເບິ່ງວິດີໂອຂອງເຮົາ. ເຮົາມາລາວໄດ້ ຢູ່ໄດ້ແຕ່ລະມື້ນີ້ກໍຍ້ອນພໍ່ແມ່ພີ່ນ້ອງ FC ເບິດທຸກຄົນ. ໂອເຄ ຂໍຂອບໃຈ. ເດີ.